ວ່າອອກມາເປີດໃຈເປັນຄັ້ງແລກເນາະນ້ອງລະ. ມັກຜູ້ບ່າວທາງໃດຊະ? ໄທ ແລ້ວກະຕ່າງປະເທດ. ໜຸ່ມໄທ ໜຸ່ມຕ່າງປະເທດ. ແຕ່ວ່າຄົນທີ່ຊິເຂົ້າມາຫານ້ອງນີ້ນະ ສົມມຸດວ່າເພິ່ນອວບໆແດ່ ມີໜວດມີເຄົ້າແດ່ເດຊະ? ສະບາຍດີນ້ອງລະ. ໂດຍ ສະບາຍດີ. ໂດຍ ສະບາຍດີ. ມາເຈີກັນຄັ້ງແລກເນາະ. ເອື້ອຍຢາກໃຫ້ນ້ອງແນະນຳຊື່. ຊື່ສຸນີເດີ. ສຸນີ. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວ? 18. 18 ປີແລ້ວເນາະ. ເຄີຍມີຄອບຄົວບໍ່? ບໍ່. ບໍ່ເຄີຍເນາະ. ສາວໂສດຍັງບໍ່ເຄີຍຜ່ານການແຕ່ງງານທຸກຄົນເດ້. ຜູ້ບ່າວໄດ້ເຄີຍໂອ້ລົມບໍ່ນ້ອງລະ? ເຄີຍ. ເຄີຍຢູ່ເນາະ. ໄດ້ແບບເຖິງຂັ້ນຄົບຫາເປັນຊູ້ເປັນແຟນບໍ່? ບໍ່. ໂອ້ ມີແຕ່ວ່າລົມຜ່ານໆ ບໍ່ມີຜູ້ຖືກໃຈ. ລຸ້ນຄາວດຽວກັນບໍ່? ລຸ້ນອ້າຍກະມີລຸ້ນດຽວກັນແດ່. ແຕ່ບໍ່ຖືກໃຈ. ເອົາແລ້ວບາດນີ້ເນາະ ຫຼາຍໆຄົນກໍຢາກຮູ້ແລ້ວບາດນີ້ ສະເປັກນ້ອງ ຄົນທີ່ນ້ອງຖືກໃຈນີ້ ໜ້າຕາເປັນແບບໃດ ບຸກຄະລິກເປັນແບບໃດ? ບໍ່ຈຳກັດ. ບໍ່ຈຳກັດ. ໂດຍ. ເນັ້ນຄວາມເຂົ້າໃຈກັນ. ໂດຍ ມື້ນີ້ກໍຖືວ່າອອກມາເປີດໃຈເປັນຄັ້ງແລກເນາະນ້ອງລະ. ມັກຜູ້ບ່າວທາງໃດຊະ? ໄທ ແລ້ວກະຕ່າງປະເທດ. ໜຸ່ມໄທ ໜຸ່ມຕ່າງປະເທດ. ໂດຍ. ຖ້າວ່າມີສາມີຢູ່ຕ່າງປະເທດນີ້ໄປໄດ້ບໍ່? ບໍ່ຮູ້. ຕ້ອງຖາມແມ່ກ່ອນ. ໂດຍ. ເລື່ອງອາຍຸຂອງເພິ່ນເດນ້ອງ? ປະມານ 50 ລົງມາຫາປະມານ 20 30. 50 ລົງມາເນາະ. ເກີນເດ ບໍ່ໄດ້? ກໍໄດ້. ໄດ້ຢູ່. ໂດຍ. ບາງທີເນື້ອຄູ່ນ້ອງວ່າ 55 ກໍມີເດ້. ໄດ້ຢູ່ເນາະ. ໂດຍ ຄືວ່າບໍ່ມີສະເປັກແມ່ນບໍ່? ແຕ່ວ່າຄົນທີ່ຊິເຂົ້າມາຫານ້ອງນີ້ນະ ສົມມຸດວ່າເພິ່ນອວບໆແດ່ ມີໜວດມີເຄົ້າແດ່ເດຊະ? ໂອ້ ນ້ອງບໍ່ຕິບໍ່? ເວົ້າແທ້. ໂດຍ. ໂດຍ ກໍຖືວ່າໜຸ່ມໆນີ້ມີສິດທຸກຄົນເນາະ. ໂດຍ. ນ້ອງມັກຜູ້ບ່າວເຮັດວຽກເຮັດງານຫຍັງນ້ອງລະ? ອີ່ຫຍັງກໍໄດ້ ຂໍແຄ່ດູມັນ. ບໍ່ນັ່ງກິນນອນກິນກໍພໍ. ໂອ້ ຊາວໄຮ່ຊາວນາ ຊາວໄຮ່ຊາວສວນນີ້ໄດ້ເບິດບໍ່? ຖ້າວ່າຖານະເທົ່າກັນເດນ້ອງລະ ມີສິດຈີບນ້ອງບໍ່? ກໍໄດ້. ໂອ້ ຢ້ານວ່າຢາກໄດ້ແບບແຟນແບບເປັນຄົນລວຍແບບນີ້ຫັ້ນນະ. ບໍ່. ແລ້ວແຕ່ເນາະ. ໂດຍ. ແລ້ວແຕ່ບຸນວາສະໜາເຮົາເນາະ. ໂດຍ. ເອື້ອຍຢາກຈະຖາມວ່ານ້ຳໜັກນ້ອງນີ້ເທົ່າໃດ? 48. 48 ໂລ. ໂດຍ. ຄວາມສູງເດນ້ອງລະ? ບໍ່ຮູ້. ບໍ່ໄດ້ແທກຊ້ຳ. ໂດຍ. ເປັນຄົນໂຕນ້ອຍ ອຸ້ມງ່າຍເພິ່ນວ່າ. ນ້ອງນີ້ມີເອື້ອຍມີອ້າຍຢູ່ບໍ່? ບໍ່. ນ້ອງເດ ແບບ ບໍ່ມີ. ບໍ່ມີ. ໂອ້ ລູກສາວດຽວ. ເອົາ ຖ້າວ່ານ້ອງມີສາມີເດຊະ ຕ້ອງໃຫ້ເພິ່ນມາຢູ່ນຳບໍ່? ໂດຍ. ໂອ້ ໄປຢູ່ນຳເພິ່ນບໍ່ໄດ້? ກະໄດ້ ຖ້າແຕ່ງງານກັນແລ້ວ. ໂດຍ. ກະຖືວ່າແບບ ຖ້າເປັນໄປໄດ້ກະຢາກໃຫ້ເພິ່ນມາຢູ່ນຳເນາະ ຫຼືວ່າແບບເພິ່ນກະມີທຸລະກິດ ຫຼືວ່າມີວຽກງານເພິ່ນຢູ່ພຸ້ນ ກະໄປມາຫາສູ່ກັນເນາະ. ຜູ້ຊາຍກິນເຫຼົ້າກິນເບຍສູບຢາ ນ້ອງມັກບໍ່? ກະໄດ້ ແຕ່ວ່າກິນເປັນບາງເວລາ. ແລ້ວເອື້ອຍຢາກຈະຖາມວ່ານ້ອງນີ້ກິນບໍ່? ກິນແຕ່ເບຍ ເຫຼົ້າບໍ່ກິນ. ເປັນແນວໃດ ເຫຼົ້ານີ້ກິນບໍ່ໄດ້? ໂດຍ. ເບຍນີ້ກິນຢູ່ເນາະ ຍາມມີວຽກມີງານແມ່ນບໍ່? ໂດຍ. ຄືນ້ອງກໍເປັນໄວລຸ້ນເນາະ ນ້ອງຫຼ້າເນາະ. ສະໄຕໄວລຸ້ນນີ້ເນາະ ມັກຫຼິ້ນມັກທ່ຽວ ສ່ວນໂຕນ້ອງເອງເດ? ກະບໍ່ສູ້ໄປ. ບໍ່ມັກເລີຍ ມັກກິນ. ວ່າແບບເບື່ອໆຢູ່ເຮືອນກະໄປຢູ່. ຄັນຊິວ່າບໍ່ໄປເລີຍກໍຄືຊິເປັນໄປບໍ່ໄດ້ເນາະ. ໂດຍ ແລະທຸກມື້ນີ້ນ້ອງໄດ້ເຮັດວຽກເຮັດງານຢູ່ບໍ່? ໂອ້ ເຮັດວຽກຫຍັງນ້ອງລະ? ເຮັດວຽກຢູ່ໂຮງງານຢາສູບ. ຢູ່ແຖວບ້ານເຮົານີ້ແມ່ນບໍ່? ໂດຍ ໄປເຮັດຢູ່ຫັ້ນໄດ້ດົນແລ້ວບໍ່? ໄດ້ 3 ເດືອນປາຍ. ໂອ້ 3 ເດືອນປາຍແລ້ວເນາະ. ເງິນຄຳພໍໃຊ້ຈ່າຍ. ໂດຍ ກຸ້ມຢູ່ບໍ່ໂຕນ້ອງນີ້? ກະບໍ່ຢາກກຸ້ມປານໃດ. ຖ້ານ້ອງໄດ້ເງິນມານີ້ໃຊ້ຜູ້ດຽວບໍ່ ຫຼືວ່າແບ່ງ? ແບ່ງໃຫ້ແມ່. ນ້ອງແບ່ງໃຫ້ແມ່ເທົ່າໃດ? ນ້ອງເອົາເທົ່າໃດ? ຖ້າສົມມຸດວ່າເດືອນນີ້ໄດ້ 4 ລ້ານ ກະໃຫ້ແມ່ປະມານ 3 ລ້ານ ກະຫັ້ນກະເຮົາເອົາ. ໃຫ້ແມ່ຫຼາຍກວ່າ ເອົາໄວ້ໃຊ້ສ່ວນໂຕປະມານລ້ານໜຶ່ງ. ລ້ານໜຶ່ງນີ້ກຸ້ມເດືອນບໍ່? ກະບໍ່ຢາກກຸ້ມ ແຕ່ກະກຸ້ມແມ່ນຳ ຖ້າມັນເບິດກະເຮົາ. ຖ້າວ່າເງິນໃຊ້ສ່ວນໂຕເຮົາເບິດແລ້ວ ເຮົາມີແນວຢາກໄດ້ເນາະ ຂໍນຳແມ່ໄດ້ເນາະ. ຖືວ່າເປັນຄົນທີ່ແບບວ່າດຸໝັ່ນຂະຫຍັນເນາະ ຫາເງິນລ້ຽງຕົວເອງ ແລ້ວກະແຖມຍັງມີໃຫ້ພໍ່ໃຫ້ແມ່ພ້ອມເນາະ. ໂດຍ ແບບໄປໄທແບບນີ້ນ້ອງເຄີຍໄປບໍ່? ຕອນນັ້ນກະເຄີຍໄປ ແຕ່ວ່າດຽວນີ້ບໍ່ມີ. ໂດຍ ເຄີຍໄປຢູ່ເນາະ. ດົນເຕີບບໍ່ນ້ອງລະທີ່? ຕັ້ງແຕ່ປະມານ 4 ປີ. ໂອ້ ຕັ້ງແຕ່ນ້ອຍໆ. ໂອ້ ໂດຍ ກະ 3-4 ປີເນາະ. ເປັນແນວໃດ ແບບບໍ່ຢາກໄປອີກບໍ່? ກະຢາກໄປຢູ່ ແຕ່ກະຫາເງິນຢູ່. ໂອ້ ຫາເງິນ ຫາເງິນເຮັດບັດບໍ່? ມີຍັງ? ມີບັດແລ້ວ ແຕ່ວ່າຍັງບໍ່ມີເງິນໄປ. ໂອ້ ຫາຄ່າລົດ ຄ່າຢູ່ ຄ່າກິນເນາະ. ແຕ່ວ່າທັງພໍ່ທັງແມ່ຊິໃຫ້ນ້ອງໄປບໍ່? ໄປ ແມ່ກະຊິໄປຄືກັນ ຖ້າວ່າ. ໂອ້ ແມ່ກະຊິໄປຄືກັນເນາະ. ຖ້າມີແຟນຢູ່ທາງຝັ່ງໄທກະພໍດີເລີຍເນາະ. ໂດຍ ມັກຢູ່ບໍ່ໜຸ່ມໄທນີ້? ມັກ. ມັກຢູ່ເນາະ. ໂດຍ ນ້ອງເຄີຍລົມບໍ່? ບໍ່. ບໍ່ເຄີຍລົມເນາະ. ແຕ່ວ່ານ້ອງອ່ານໄດ້ຂຽນອອກເນາະ. ໂດຍ ນ້ອງຮຽນຮອດໃສ? ຮອດ ມ.2 ແລ້ວກະອອກ. ສາເຫດທີ່ອອກນີ້ບໍ່ຢາກຮຽນຕໍ່ ຫຼືວ່າບໍ່ມີເງິນ? ບໍ່ມີເງິນ. ໂອ້ ພໍ່ແມ່ບໍ່ມີເງິນສົ່ງຮຽນ. ໂດຍ ກະຖືວ່າເຮົາຮຽນໄດ້ສ່ຳນີ້ກະເກັ່ງເຕີບແລ້ວເນາະ ຜູ້ເປັນພໍ່ເປັນແມ່. ໂດຍ ນ້ອງພ້ອມສະຫຼະໂສດເລີຍບໍ່ນະ? ພ້ອມບໍ່? ນ້ອງຕ້ອງການຄຸຍກັບເພິ່ນນີ້ຈັກເດືອນຈັກປີ ຈັ່ງຊິແບບຕັດສິນໃຈເອົາກັບເພິ່ນນີ້? ບໍ່ຮູ້ ຖ້ານ້ອງຖືກໃຈກະອາດຈະໄດ້. ຖ້າຖືກໃຈນີ້ອາດຈະບໍ່ດົນເນາະ. ພໍ່ແມ່ກະ ເພິ່ນຄືຊິຢາກໄດ້ລູກເຂີຍແລ້ວລະເນາະ. ເພິ່ນໄດ້ເວົ້າຢູ່ບໍ່? ໂອ້. ຕາມໃຈລູກເນາະ. ຄືວ່ານ້ອງກະຍັງຢູ່ໄວ 18 ປີຢູ່ເນາະ. ຄືຖ້າວ່າຄຸຍກັນເນາະ ຖືກໃຈກັນນີ້ ນ້ອງກະແບບສາມາດຕັດສິນໃຈສະຫຼະໂສດ ພ້ອມແທ້ບໍ່ນ້ອງລະ? ພ້ອມ. ເວລາໃດນ້ອງສະດວກຄຸຍກັບຜູ້ບ່າວ? ປະມານຕອນເຊົ້າ ແລ້ວກະຕອນທ່ຽງ ແລ້ວກະຕອນແລງ. ເຊົ້າ ທ່ຽງ ແລງເນາະ. ແບບໃດນ້ອງ ນ້ອງສະດວກແບບໃດ ແຊັດຂໍ້ຄວາມ ຫຼືໂທ? ແຊັດ. ແຊັດຂໍ້ຄວາມ. ໂດຍ. ຖ້າວ່າໂທເດ? ໂທກະໄດ້. ໄດ້ຢູ່. ໂດຍ. ຕ້ອງເບິ່ງເວລາກ່ອນແມ່ນບໍ່? ໂດຍ. ວ່າເຮົາວ່າງສ່ຳໃດ ມີເວລາໃຫ້ເພິ່ນໜ້ອຍໄດ້ບໍ່ເນາະ. ເພາະວ່ານ້ອງໄປເຮັດວຽກເນາະ. ແລ້ວຄືມື້ນີ້ເດ ບໍ່ໄດ້ໄປບໍ່ນະ? ເຂົ້າກະກາງຄືນ. ເຂົ້າກະກາງຄືນ. ໂດຍ. ເລີກຈັກໂມງກະກາງຄືນ? ເຂົ້າ 3 ໂມງແລງຫາ 11 ໂມງກາງຄືນ. ໂອ້ 3 ໂມງແລງ 11 ໂມງກາງຄືນ. ບັດເວລານ້ອງມາບໍ່ຢ້ານບໍ່? ມີໝູ່ຫຼາຍຄົນ. ໂອ້ ຖ້າຜູ້ດຽວຄືຊິບໍ່ກ້າເດ້ເນາະ. ໂດຍ ຜູ້ບ່າວຢູ່ໂຮງງານຫັ້ນເດນ້ອງລະ ບໍ່ຈີບນ້ອງແດ່ບໍ່? ບໍ່ ແບບໃຜເຂົ້າມາເຂົາກະມີເມຍມີຜູ້ສາວ. ໂອ້ ນ້ອງກໍເລີຍວ່າຍັງໂສດຢູ່. ໄປເຮັດວຽກເຮັດງານຢູ່ຫັ້ນ ແບບໃນຄວາມໃນໃຈຂອງນ້ອງເນາະ ມີແນວຢາກໄດ້ເປັນຂອງຕົວເອງບໍ່? ກະມີ. ຢາກໄດ້ຫຍັງນະ? ຢາກໄດ້ລົດ. ຢາກໄດ້ລົດ ລົດຫຍັງນະ? ລົດຈັກທຳມະດານີ້. ໂດຍ. ມັນມີຫຼາຍລົດເດ້ເນາະ ລົດຈັກ ລົດໃຫຍ່ ລົດຫຍັງກໍວ່າກັນໄປເນາະ. ແຕ່ແບບຢາກໄດ້ແບບລົດຈັກທຳມະດາ ເວລາເຮົາຂີ່ໄປວຽກໄປງານ. ໂດຍ. ໂອ້ ອັນນີ້ຄືແບບຢາກໄດ້ເປັນຂອງຕົວເອງເນາະ. ແຕ່ວ່າໃນເຮືອນນ້ອງມີໃຊ້ຢູ່ບໍ່? ກະມີ. ແຕ່ວ່າບໍ່ແມ່ນຂອງເຮົາເອງເນາະ. ໂດຍ. ໄປໃສມາໃສມັນກະຍາກເນາະ. ຜູ້ບ່າວລຸ້ນໃຫຍ່ 50 ແບບນີ້ນະ ນ້ອງຊິບໍ່ຕິເພິ່ນບໍ່ນະ? ຖ້າລົມກໍລົມໄດ້ ແຕ່ວ່າຖ້າເອົາມາເປັນແບບສ້າງຄອບຄົວກໍຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ບໍ່ມີຄວາມໝັ້ນໃຈແມ່ນບໍ່? ເປັນແນວໃດ? ຢ້ານເພິ່ນ? ບອກບໍ່ຖືກ. ໂດຍ. ບາງທີເພິ່ນຜູ້ໃຫຍ່ກວ່າເນາະ ເພິ່ນອາດຈະແບບເປັນຜູ້ນຳທີ່ດີ. ໂດຍ. ອາດຈະເບິ່ງແຍງນ້ອງໄດ້ ຄອບຄົວແບບນີ້ຫັ້ນນະ. ແຕ່ວ່າຖ້າວ່າຊິໃຫ້ນ້ອງເອົາເຮັດສາມີນີ້ນະ ຕ້ອງເບິ່ງໃຈກັນກ່ອນແມ່ນບໍ່? ໂດຍ ເບິ່ງໃຈກັນກ່ອນເນາະ. ຄືນ້ອງວ່າຫັ້ນແຫຼະເນາະ ທຸກສິ່ງທຸກຢ່າງຕ້ອງແບບທຳຄວາມຮູ້ຈັກກັນກ່ອນເນາະນ້ອງຫຼ້າ. ບາງຄົນກະເຂົ້າມາຫາເຮົາເພື່ອຄວາມບໍ່ຈິງໃຈກະມີເນາະ. ຫຼາຍໆຄົນນີ້ເພິ່ນຊິມັກວ່າສາວລາວນີ້ຕົວະຕົ້ມ. ສ່ວນໂຕນ້ອງເອງເດ? ບໍ່ເຄີຍເນາະ ບໍ່ເຄີຍໄປຕົວະໃຜ ຍັງບໍ່ເຄີຍເຮັດໃຫ້ໃຜເສຍໃຈ. ໂດຍ. ໜ້າຕາຜູ້ບ່າວຈຳກັດບໍ່ນະ? ບໍ່. ບໍ່ຈຳກັດ. ຄືນ້ອງວ່າແຫຼະ ໜວດເຄົາກໍໄດ້ບໍ່? ໂອ້ ອາຍຸເພິ່ນກະ 50 ນີ້ກະໄດ້ເນາະ 50 ປາຍເນາະ. ໂດຍ. ຜູ້ຊາຍແບບໃດທີ່ນ້ອງບໍ່ມັກເລີຍ? ບໍ່ມັກຜູ້ຊາຍສູງມາແຫຼະ. ກິນເຫຼົ້າ ສູບຢາ ແລ້ວກະກິນເບຍກໍໄດ້. ສູບຢາເນາະ ຢາສູບ ແລ້ວກະສູບຢາມ້າເນາະ ກິນເຫຼົ້າເນາະ. ອັນນີ້ຄືແບບບໍ່ມັກເນາະ. ເປັນແນວໃດ ແບບເຄີຍເຫັນເຂົາເຈົ້າ ເລີຍຮູ້ສຶກແບບບໍ່ຢາກເຈີແບບນີ້. ໂດຍ ອັນນີ້ຄືສິ່ງທີ່ນ້ອງບໍ່ມັກເນາະ. ນ້ອງເປັນຄົນໃຈເຢັນບໍ່ນ້ອງຫຼ້າ? ໂດຍ. ເພາະວ່າເບິ່ງຈາກການຄຳເວົ້າຄຳຈາເນາະ ເວົ້າເກັ່ງຢູ່ບໍ່? ກະ ທຳມະດາ. ໂດຍ. ເວລາແບບຢູ່ກັບໝູ່ນີ້ນະ ເວົ້າເກັ່ງບໍ່? ກະທຳມະດາ. ນ້ອງຊິລົມຜູ້ບ່າວເປັນບໍ່ຊະນີ້? ເຮົາລົມໄດ້ຢູ່ເນາະ. ສົງໄສຕ້ອງໃຫ້ຜູ້ບ່າວຊວນຄຸຍເນາະ. ຖ້າວ່າຜູ້ບ່າວບໍ່ຊວນຄຸຍນີ້ ເບິ່ງຊົງນີ້ນ້ອງຄືຊິໄປຕໍ່ບໍ່ເປັນເນາະ. ກໍຕ່າງຄົນຕ່າງຊວນກັນຄຸຍເນາະ ເພື່ອວ່າຮັກມັນຊິໄດ້ເກີດເນາະນ້ອງຫຼ້າ. ຖືວ່າມື້ນີ້ກໍມາເປີດໃຈເປັນຄັ້ງແລກເນາະນາງ. ພໍ່ແມ່ເຫັນດີນຳບໍ່? ຖືວ່າບໍ່ໄດ້ມີບັນຫາຫຍັງເນາະ. ອາຍຸພໍ່ແມ່ຈັກປີນີ້? ແມ່ຫາ 40 ປີ. ພໍ່ເດ? ພໍ່ຫາ ພໍ່ກັບແມ່ໄດ້ແຍກທາງກັນແລ້ວ. ໂອ້ ພໍ່ແມ່ແຍກທາງກັນ. ນ້ອງນີ້ຢູ່ນຳແມ່. ແມ່ນີ້ຍັງບໍ່ທັນມີສາມີໃໝ່ບໍ່? ໂອ້ ເປັນໃດນ້ອງບໍ່ໃຫ້ແມ່ມີ? ແມ່ບໍ່ຢາກມີເອງແລ້ວ. ຖືວ່າປັດຈຸບັນນີ້ນີ້ນ້ອງຢູ່ກັບແມ່. ໂອ້ ໂດຍ ກະເປັນກຳລັງໃຈໃຫ້ນ້ອງເນາະ ສູ້ໆ ຫວັງວ່າສັກມື້ໜຶ່ງ ຖ້າວ່າເຮົາເຈີຄົນທີ່ແບບພ້ອມຊິມາຈັບມືໄປນຳກັນກັບເຮົາ ທຸກສິ່ງທຸກຢ່າງອາດຈະດີຂຶ້ນເນາະ ນ້ອງຫຼ້າເນາະ. ເພາະວ່າສ່ວນໃຫຍ່ໜຸ່ມໄທ ໜຸ່ມຕ່າງປະເທດນີ້ ຄົນທີ່ວ່າເພິ່ນມີອາຍຸນີ້ ເພິ່ນຊິມີແບບທຸກຢ່າງໃຫ້ເຮົາແລ້ວເນາະ ພຽງແຕ່ວ່າເຮົານີ້ຮັກຈິງຊື່ສັດກັບເພິ່ນເນາະ ນ້ອງຫຼ້າ. ໂດຍ ໂດຍ ກໍຖືວ່າມື້ນີ້ກໍຊິບໍ່ມີຫຍັງຫຼາຍເນາະນ້ອງເນາະ ມາເປີດໃຈຫາຊູ້ຫາແຟນໃຫ້ນ້ອງເນາະ. ກໍຂໍໃຫ້ນ້ອງສົມຮັກສົມຫວັງເດີນ້ອງຫຼ້າເດີ ໃຫ້ເຈີເນື້ອຄູ່ ຫຼືວ່າເຈີຄົນທີ່ແບບຈິງໃຈເນາະ ດູແລຊັບພອດນ້ອງໄດ້ເນາະ. ໂດຍ ເອົາໄວ້ພົບພໍ້ກັນໃນຄລິບໜ້າເດີນາງເດີ. ໂດຍ ສະບາຍດີ.